ເອົາ ທຸກຄົນ ເຮົາມາລອງໄປ ອ້າວ. ລືມ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ ມາພົບພໍ້ກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍມື້ນີ້ເນາະ. ກະມື້ນີ້ກະມາອອກລ່າຫາເຫຍື່ອອີກທຸກຄົນເນາະ ມາຫາປາມື້ນີ້. ມື້ວານນີ້ກະອອກໄປເທື່ອໜຶ່ງເນາະ ມື້ນີ້ກະມາອີກ. ດຽວເຮົາມາພາທຸກຄົນເບິ່ງພາບບັນຍາກາດບໍລິເວນຮອບໆທີ່ເຮົາຈະຫາປາມື້ນີ້ເນາະທຸກຄົນ. ກະບໍ່ຫ່າງໄກ ຫ່າງໄກກັບນະຄອນຫຼວງບ່ອນທີ່ເຮົາຢູ່ເນາະທຸກຄົນເນາະ. ຜູ້ໃດທີ່ວ່າຢູ່ຂອບເຂດນີ້ກະອາດຈະຮູ້ຈັກເນາະ ແຖວທາງໄປບ້ານຄຳງອຍເນາະ ຢູ່ນະຄອນຫຼວງວຽງຈັນເນາະ. ດຽວເຮົາຈະພາເບິ່ງພາບບັນຍາກາດເລີຍທຸກຄົນ. ໂອ້ ເຮົາໄດ້ປາກົດແລ້ວ ຍັງຢູ່ຕໍ່ຕີນຢູ່ເລີຍ. ນີ້ ຂໍໃຫ້ໂຊກມາແດ່ເດີມື້ນີ້ ບໍ່ເສຍຖ້ຽວ. ເຂົ້າມາດົນແລ້ວຕິ ຄູ່ມື້ເຂົ້າມາ ຊ່ວງນັ້ນເຂົາເຈົ້າ ຕອນຢູ່ນີ້ເຂົາເຈົ້າເອົາປາຊິວກາມອງ ປ້າ ໂຄດຫຼາຍ. ນີ້ປາກະເດີດ ປາສະລິດ ປາກະເດີດ ປາສະລິດ. ງົມຕາມຝັ່ງໄດ້. ເອົາ ມາລຸ້ນບາດນີ້ ບາດນີ້ ໄດ້ ໄດ້ ປາກົດເທາະ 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 ໂອ້ ປາກະເດີດ ປານລະປາກະເດີດ. ປາກະເດີດ ປາກະເດີດ ປາກະເດີດ. ເບິ່ງແຕ່ຖົງໃສ່ ແນວໃສ່ນີ້ກະທໍລະມານທີ່ສຸດລະ ສູ້ຊີວິດແຮງ. ທາງນັ້ນເຂົາເຈົ້າຍັງອາໄສແຕ່ ໜ້າຈະໃສ່ມອງທາງນັ້ນ ເຫັນບໍ່? ເຂົາເຈົ້າ ນີ້ ເຂົາເຈົ້າເອົາມອງລັດ ແລ້ວກະເອົາແຫຕີຫວ່ານເນາະ ປາມັນຊິ ສາມາດເຂົ້າມາຕິດຕາມໄດ້ເດີທຸກຄົນ. ຊ່ອງນີ້ເປັນຊ່ອງທຳມາຫາກິນກ່ຽວກັບການດຳລົງຊີວິດເນາະ ແຕ່ລະມື້ແຕ່ລະເວັນເນາະ. ຕິດຕາມໄດ້ຊ່ອງນີ້ເນາະ ບ່າວລາວ Channel ບ່າວລາວໃຕ້. ເອົາ ບາດນີ້ຂໍໃຫ້ເຮັງໆເດີ. ແຕ່ກີ້ນະ ເຫັນປາ ເຂົາເຈົ້າເອົາເລີຍນະ ແຕ່ກີ້ບໍ່ມີໃຜເອົານະ. ເບິ່ງແຕ່ຫຍ້ານີ້ກໍຮູ້ແລ້ວນີ້ນະ ເຂົາເລືອກອອກ. ສັນປາຊິວນີ້ ປາ ບໍ່ຫຼາຍໆ ດຽວນີ້ຄືວ່າມິດແລ້ວປາຊິວ. ປາຊິວ ປາຊິວຄອນ ນີ້ ປາກະເດີດ ແຕ່ປາກະເດີດນີ້ກໍຫຼາຍໆ ນີ້ກໍໂອເຄກັນແລ້ວນະ ກ້ອຍກໍແຊບ. ໂອ້ ປານີ້ ເອົາ ທຸກຄົນ ເຮົາມາລອງໄປ ອ້າວ ໂອ້ຍ ຂົວນີ້ເປັນຕາໄຫວບໍ່ ຂົວນີ້ເນາະ. ໂອ້ຍ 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 ເອົາ ເຮົາຊິລອງໄປຫວ່ານຢູ່ນີ້ ຢູ່ທົ່ງນີ້. ປາມັນອອກມາພີ້ເນາະ ອັນນັ້ນ ນັ້ນ ມັນຕີງຫັ້ນນະ ນີ້ ນີ້ ໂອ້ຍ. ມັນໄປພຸ້ນເບິດແລ້ວປາຊິວນະ ພຸ້ນ ຢູ່ຫັ້ນແຫຼະ ພວກປານະ. ລອງໄປຍ່າງເບິ່ງ. ໂອ້ ດິນນີ້ອ່ອນເນາະ ປູກເຂົ້ານີ້ ໂອ້ໂຫ. ປູກເຂົ້າ ເຂົ້າສີງາມເລີຍເນາະ. ລອງເບິ່ງ ລອງເບິ່ງ. ລືມ ລືມ. ອີ ປ້າ ປາຊິວ ສຸດຍອດເລີຍປາຊິວນະ. ກຸ້ງຄືຊິຫຼາຍເນາະ ອ້ອມຫາແນວອ້ວນເນາະ. ນີ້ ໂອ້ ປາຊິວ. ໝານຈ້າ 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 ໄມ່ໝານເລີຍ. ເອົາປາສະລິດ ປາກະເດີດ ປາເຂັງ ໂອ້ ປາເຂັງ ປາເຂັງ. ໃສ ເສື້ອຫຼອບ. ເຂົາເອົາມອງອັດເດ້ ແລ້ວເຂົາກໍຕີ ເອົາແຮ່ຕຶກ ຄັກແທ້. ມອງອັດພື້ນດິນເກືອບນີ້ພຸ້ນ. ກົດປາຫຍັງເຂົາໄຫຼວ່າຫຼາຍເນາະ. ນີ້ຕອນນ້ຳຂຶ້ນ. ໂອເຄທຸກຄົນ ແລະນີ້ຄືຜົນງານທີ່ເຮົາໄດ້ຈາກການຫວ່ານແຫມື້ນີ້. ກໍບໍ່ໄດ້ອີ່ຫຍັງຫຼາຍເດີທຸກຄົນ ກໍມີແຕ່ປາສະລິດ ຖ້າເອີ້ນທາງຝັ່ງລາວກໍມີແຕ່ປາສະລິດເນາະ ຖ້າລາວພາກໃຕ້ກໍເອີ້ນວ່າປາກະເດີດເນາະທຸກຄົນ. ບໍ່ຮູ້ວ່າເຂດໃດອັນນ່າເອີ້ນປາແຕກຕ່າງຈາກໂຕນີ້ບໍ່ເນາະ ກໍສາມາດຄອມເມັນມາໄດ້ເດີ. ກໍເອົາບໍ່ຫຼາຍເດ້ ຈະເປັນປາ ໄດ້ແຕ່ປານີ້ທຸກຄົນ ເຮັດກ້ອຍກໍເປັນຕາແຊບທຸກຄົນ. ແຕ່ວ່າເຮົາ ມື້ນີ້ເນື່ອງຈາກວ່າຫິວເຂົ້າແຮງຫັ້ນນະ ກໍເລີຍບໍ່ຢາກເຮັດກ້ອຍ.